ໃນຕອນເຊົ້າຂອງວັນທີ 31 ສິງຫາ 2015 ຢູ່ກອງບັນຊາການປ້ອງກັນທີ່ຕັ້ງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປິດຊຸດຮຽນ, ມອບໃບປະກາສະນີຍະບັດ ແລະ ໃບຍ້ອງຍໍໃຫ້ນັກຮຽນ ປກສ ຊັ້ນຕົ້ນ ຮຸ່ນທີ 5 ປະຈຳປີ 2015 ທີ່ສຳເລັດການສຶກສາຈຳນວນ 187 ສະຫາຍ, ຍິງ 25 ສະຫາຍ. ໂດຍການໃຫ້ກຽດເຂົ້າຮ່ວມ ແລະ ມອບໃບປະກາສະນີຍະບັດໂດຍທ່ານ ພັນເອກ ດັອກເຕີ ສຸວັນນີ ສີສຸພາບມີໄຊ ຮອງຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ. ເຂົ້າຮ່ວມມີຄະນະພັກ, ຄະນະບັນຊາ, ຄະນະອຳນວຍການໂຮງຮຽນ, ຄູອາຈານ, ພະນັກງານນັກຮົບ, ຕະຫຼອດຮອດນັກຮຽນທີ່ສຳເລັດການສຶກສາເຂົ້າຮ່ວມ. ສຳລັບຫຼັກສູດການຮຽນການສອນຂອງໂຮງຮຽນ ປກສ ຊັ້ນຕົ້ນ ປ້ອງກັນທີ່ຕັ້ງ ແມ່ນໄດ້ເລີ່ມເປີດການຮຽນການສອນໃນວັນທີ 15 ຕຸລາ 2014 ເຖິງວັນທີ 20 ສິງຫາ 2015 ເຊິ່ງມີຈຳນວນນັກສຶກສາທັງໝົດ 187 ສະຫາຍ, ຍິງ 25 ສະຫາຍ. ການສຶກສາຮ່ຳຮຽນໃຊ້ເວລາທັງໝົດ 12 ເດືອນ, ມີວິຊາຮຽນທັງໝົດເກົ້າວິຊາ, ວິຊາສະເພາະວິທະຍາສາດແປດວິຊາ ແລະ ວິຊາສະເພາະຂະແໜງການໜຶ່ງວິຊາ. ການສອບເສັງຈົບຊັ້ນລວມມີສາມວິຊາ ຄື ວິຊາການເມືອງ ສອບເສັງໄດ້ 100 ສ່ວນ 100, ຄະແນນດີ 72 ສະຫາຍ, ຍິງ 11 ສະຫາຍ, ຄະແນນພໍໃຊ້ 116 ສະຫາຍ, ຍິງເກົ້າສະຫາຍ. ວິຊາກົດໝາຍສອບເສັງໄດ້ 100 ສ່ວນ 100, ຄະແນນດີ 40 ສະຫາຍ, ຍິງສາມສະຫາຍ, ຄະແນນພໍໃຊ້ 86 ສະຫາຍ, ຍິງ 15 ສະຫາຍ, ຄະແນນປານກາງ 61 ສະຫາຍ, ຍິງເຈັດສະຫາຍ. ວິຊາສະເພາະລວມສອບເສັງໄດ້ 100 ສ່ວນ 100, ຄະແນນດີ 30 ສະຫາຍ, ຍິງ 10 ສະຫາຍ, ຄະແນນປານກາງ 103 ສະຫາຍ, ຍິງ 11 ສະຫາຍ, ຄະແນນພໍໃຊ້ 55 ສະຫາຍ, ຍິງສາມສະຫາຍ. ສາມາດຈັດແບ່ງປະເພດເຂັ້ມແຂງ ພ້ອມທັງມອບໃບຍ້ອງຍໍຈຳນວນ 13 ສະຫາຍ, ຍິງສາມສະຫາຍ ແລະ ປະດັບສິບໂທ 184 ສະຫາຍ, ຍິງ 25 ສະຫາຍ, ປະດັບຊັ້ນສິບຕີສາມສະຫາຍ ຍ້ອນຄວາມເອົາໃຈໃສ່ຂອງພະນັກງານ, ຄູອາຈານ, ຄະນະຮັບຜິດຊອບໂຮງຮຽນ ໄດ້ສຸມໃສ່ຄຸ້ມຄອງກວດກາເອກະສານຕຳລາສິດສອນວິຊາຮຽນຢ່າງຄົບຖ້ວນ, ຖືກຕ້ອງຕາມຫຼັກສູດວິຊາຮຽນຂອງລະບົບຊັ້ນຕົ້ນຢ່າງສົມບູນ, ສາມາດກໍ່ສ້າງພະນັກງານນັກຮົບປ້ອງກັນທີ່ຕັ້ງ ກໍຄືກຳລັງປ້ອງກັນຄວາມສະຫງົບ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງຂຶ້ນໄປຢ່າງບໍ່ຢຸດຢັ້ງ. ມື້ນີ້ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ຍິນດີໃຈຫຼາຍທີ່ໄດ້ສຳເລັດການສຶກສາໂຮງຮຽນ ປກສ ຊັ້ນຕົ້ນປ້ອງກັນທີ່ຕັ້ງຮຸ່ນທີ 5 ແລະ ຂ້າພະເຈົ້າເອງຈະນຳເອົາບົດຮຽນທີ່ໄດ້ຮຽນມານີ້ໄປໝູນໃຊ້ໃນໜ້າທີ່ວຽກງານໃຫ້ປາກົດຜົນເປັນຈິງ, ຈະຕັ້ງໃຈຖອດຖອນບົດຮຽນອັນຕໍ່ໄປເພື່ອໃຫ້ຕົວເອງໄດ້ພັດທະນາຫຼາຍໆຂຶ້ນ. ແລະ ການທີ່ຂ້າພະເຈົ້າມາຮຽນຢູ່ໂຮງຮຽນແຫ່ງນີ້, ຂ້າພະເຈົ້າໄດ້ຮູ້ຫຼາຍສິ່ງຫຼາຍຢ່າງກ່ຽວກັບການໃຊ້ດຳລົງຊີວິດ, ກ່ຽວກັບກົດລະບຽບຂອງກຳລັງປ້ອງກັນຄວາມສະຫງົບ ແລະ ທີ່ສຳຄັນແມ່ນໄດ້ມິດຕະພາບອັນດີງາມຈາກໝູ່ເພື່ອນທຸກໆຄົນທີ່ວ່າຊ່ວຍເຫຼືອຮັກແພງເຊິ່ງກັນແລະກັນ, ເຊິ່ງມັນສະແດງອອກໃຫ້ເຫັນທຸກເວລາການເຈັບເປັນ ຫຼືວ່າການຊ່ວຍເຫຼືອອັນອື່ນ, ໝູ່ເພື່ອນຖືວ່າໃຫ້ຄວາມຊ່ວຍເຫຼືອ. ແລະ ທ້າຍນີ້ກໍຕ້ອງຂໍຂອບໃຈທາງຄູອາຈານທີ່ໃຫ້ໂອກາດນ້ອງໄດ້ຈົບການສຶກສາ, ເຮັດໃຫ້ນ້ອງເປັນຄົນຮູ້ຜູ້ດີໃນມື້ນີ້ ແລະ ໃນອະນາຄົດຕໍ່ໄປ. ຂໍຂອບໃຈ. ດີໃຈຫຼາຍເນາະ ທີ່ວ່າໄດ້ມາຮຽນຢູ່ນີ້ ແລ້ວກະໄດ້ມາສຶກສາຢູ່ນີ້ ແລ້ວກະຮູ້ສຶກດີໃຈ ແລ້ວກະຕື່ນເຕັ້ນຫຼາຍເນາະ ທີ່ວ່າໄດ້ຈົບຈາກນີ້ ແລ້ວກະພູມໃຈໃນຕົວເອງທີ່ວ່າເຮັດໄດ້ໝາກຜົນມາສ່ຳນີ້ເນາະ ແລ້ວກະພູມໃຈ ແລະ ທີ່ວ່າວຽກງານວິຊາສະເພາະທີ່ວ່າໄດ້ຮຽນມາ ຂ້າພະເຈົ້າເອງກະຈະນຳເອົາໄປໃຊ້ໃນວິທີການເຮັດວຽກໃຫ້ມັນສົມບູນ ໃຫ້ມັນໄດ້ວຽກທີ່ດີຂຶ້ນ ແລ້ວກະຂອບໃຈນຳພໍ່ແມ່ຄູອາຈານທີ່ສິດສອນມາເນາະ ຂອບໃຈຫຼາຍໆ.